ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບັນຍາກາດຕອນເຊົ້າພີ່ນ້ອງ ຄືນນີ້ນະຝົນຕົກ ຝົນຕົກແຮງເຕີບຢູ່ພີ່ນ້ອງ ທາງເປື້ອນເບິດ. ພໍດີມາສົ່ງອ້າຍເທວ ແລ້ວກໍແວ່ມາທາງເຕົາຖ່ານ ທາງຕູ້ແມ່ເຖົ້າຄຳນີ້ແຫຼະພີ່ນ້ອງ ໄປສົ່ງເທວໄປໂຮງຮຽນ ເພາະວ່າພໍ່ເພິ່ນໄປເຮັດງານຕອນເຊົ້າ ເຊົ້າໂພດຫັ້ນນະ ກໍເລີຍສາວແຫຼມນ້ອຍກໍເລີຍໄປສົ່ງເອງ. ພໍດີວານນີ້ພາກັນມຸງຫຼັງຄາຕູບແມ່ເຖົ້າຄຳນີ້ແຫຼະພີ່ນ້ອງ. ຄາບເຊົ້ານັ້ນໄດ້ຂ້າງໜຶ່ງ ຄາບແລງມາກຳລັງຂຶ້ນມຸງແຜ່ນທີໜຶ່ງກັບບ່າວເກັ່ງ. ພໍດີສາວແຫຼມນ້ອຍອັນມີວຽກກໍເລີຍເຂົ້າເມືອເຮືອນໜ້ອຍໜຶ່ງ ບັດຊິອອກມາພັດວ່າຝົນຕົກລັດທາງມາບໍ່ໄດ້. ບັດນີ້ພີ່ນ້ອງ ໄປຮັບອ້າຍເທວກໍຈົນວ່າຊິກາຍຮອດໂມງໄປເອົາລູກ ມັນໄປບໍ່ໄດ້ ຝົນຕົກແຮງ. ອັນນີ້ທຸມນ້ອງໆເພິ່ນມຸງທາງນອກພີ້ ບ່າວພາມີມາແຕ່ຊື້ແທ່ງໃຫ້ສາວສາ ແລ້ວເພິ່ນກໍມາອັນ ເອົານ້ອງໄພ້ນ້ອງຊາຍແຫຼະມຸງຖ້າ. ພໍດີວ່າຍັງອີກແຜ່ນໜຶ່ງ ສອງແຜ່ນນີ້ແຫຼະບໍ່ແລ້ວ ຍັງປະມານສອງແຜ່ນ ສ່ວນເບື້ອງນັ້ນ ເພິ່ນວ່າມື້ນີ້ຊິມາອັນນັ້ນ ແລ້ວກໍລົບໃຫ້ມັນແລ້ວຫັ້ນແຫຼະພີ່ນ້ອງ. ໄປ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເດີພີ່ນ້ອງເດີ ບາດນີ້. ໂອ້ ທາງນັ້ນ ພໍ່ເຖົ້າຄູນ ຜົວຍ່າເປັນເອິດເຕີດແຖວແຄມຖຽງລະ ເພິ່ນເມືອລະ ພໍ່ເຖົ້າຄູນກໍຄືວ່າເມືອວານນີ້ບໍ. ທາງນີ້ກຳລັງແມ່ເຖົ້າ ພໍດີເຫັນພໍ່ແມ່ເຖົ້າ ເພິ່ນບໍ່ໄດ້ຂວັດຖ່ານບໍເນາະມື້ນີ້? ແລ້ວລະບໍ? ຍັງແຕ່ໂຕມັນບໍ່ໄໝ້ບໍແມ່? ຍັງໂຕມັນບໍ່ໄໝ້ ເຮັດເລີຍເດ້. ເອີ ສະບາຍດີນະແມ່ເຖົ້າເດີ. ສະບາຍດີ. ແມ່ເຖົ້າກໍເອົາອັນຂີ້ຖ່ານຕິດດັງມານຳແຕ່ເຊົ້າ. ແມ່ເຖົ້າຄຳພີ່ນ້ອງ ສົງໄສໄປອັນນັ້ນຖ່ານແຕ່ເຊົ້າໄດ໋ນີ້. ຍັງແຕ່ສອງແຜ່ນທາງນີ້ ພາບ່າວເກັ່ງເພິ່ນແທກ ແລ້ວຈັ່ງໄດ້ຕັດໄມ້ສົ້ນມັນອອກ ແທກໃຫ້ພໍດີກັບສັງກະສີ ແລ້ວກໍຕັດ ແລ້ວກໍຕອກ ແລ້ວກໍແລ້ວພີ່ນ້ອງເອີຍ. ແລ້ວກໍມີແຕ່ລົບເທິງໆ ມີແຜ່ນລົບມັນນີ້ແຫຼະ ຈັ່ງບໍ່ຮົ່ວໃສ່ຜູ້ເຈົ້າຜູ້ນອນ. ທາງແມ່ເຖົ້າເພິ່ນວ່າຊິເອົາທາງຂຶ້ນທາງໃດເພິ່ນວ່າ ທາງຂຶ້ນເພິ່ນເລືອກວ່າສອງທາງແຫຼະ ບໍ່ລົງທາງນັ້ນກໍມາທາງນີ້ນີ້ແຫຼະພີ່ນ້ອງ ສອງຫວ່າງອັນນີ້ແຫຼະກັບຫວ່າງນັ້ນ. ຖ້າຟັງເບິ່ງຖາມລູກຫຼານເພິ່ນເຮັດ ຄັນວ່າຂຶ້ນຫວ່າງນີ້ກໍວິດຢູ່ດອກ ຫວ່າງນີ້ກະ ຄັນຂຶ້ນແລ້ວມັນບໍ່ຕຳເຮົາ ບໍ່ຕຳຫົວກະ ໂອ້ ກົ້ມເອົາ ວິດຢູ່ດອກເພິ່ນວ່າ. ຄັນເຮັດທາງໜ້າທາງອັນນີ້ພັດອັນບໍ່ໄດ້ ມັນໃກ້ທາງ ແລະຢ້ານຄົນກາຍມາກາງຄ່ຳກາງຄືນ ເຮົານອນພັດປະຕູທາງນີ້ເນາະ ສົມມຸດໝູ່ເຫັນໃນຫູໃນຕາ ຢ້ານໝູ່ຢາກມາງັດມາຫຍັງຫັ້ນດອກ. ບໍ່ມີແນວງັດແລ້ວເອົາດອກເນາະ ຫາກຢ້ານວ່າເຂົາຢາກອັນ ຢາກງັດເອົາເວີຍ ຫາຍຈີນະ ປະຕູນັ້ນນີ້ສອງຊັ້ນ ອັນນີ້ກະເທິງ ນີ້ກະຂັດ ນີ້ກະຂັດ ເຮົາຫາຍຈີນ ເພິ່ນເຮັດນະບໍ? ເພິ່ນເຮັດນັ້ນ ເຂົາຈະຂັດໄປເພີກະດອກ ເພິ່ນຢ້ານກາງຄືນນະວະ. ເຈົ້ານະລົງນອນຢູ່ພີ້ບ່ອນໂຕອອກນີ້ບໍ່ແມ່ເຖົ້າ? ອັດໄປເພີ ເພິ່ນອັດເພິ່ນຂັດທາງໃນເພິ່ນແຫຼະເນາະ. ຂັດທາງໃນເພິ່ນໄດ໋ພີ່ນ້ອງ ທາງໃນ ມີແຕ່ຍັງສອງແຜ່ນນີ້ແຫຼະພີ່ນ້ອງ. ຝົນຕົກບໍ່ຕອນເຂົາມຸງວານນີ້ຊະແມ່ເຖົ້າ? ຕົກລະ ເອີ ຝົນຕົກເຊົ້າແລ້ວ ຝົນຕົກເຊົ້າແລ້ວຂຶ້ນມຸງ ບັດນີ້ຈົນຢາກຄ່ຳພີ່ນ້ອງ ຝົນຕົກເຊົ້ານະ. ພໍດີຕອນນັ້ນເຮົາເຂົ້າເມືອເຮືອນ ໂອ້ຍ ວ່າກຳລັງຊິອອກມາ ມາຢືນໃນເຮືອນອິດຕາໂຊ ນາຍໂຊນະ ຈົນເມື່ອຍຢູ່ໃນຫັ້ນນະ. ແນວເຮົາບໍ່ໄດ້ຖືເສື້ອກັນຝົນເດ້ ຢືນຢູ່ໃນເຮືອນລາວ ບ່ອນລາວຕໍ່ອອກມາ ໂຕເຮືອນໂຕລາວບໍ່ທັນກໍ່ຫັ້ນແຫຼະ ໄປຂໍຊົນໃນຫັ້ນແຫຼະວ່າ ເຫິງເຕີບກໍບໍ່ເຊົາຝົນນະ. ເອົ້າ ວ່າຊິມາຕົກແຮງມາບາດດຽວ ຢູ່ຊື່ໆກໍຕົກມາ ກຳລັງພາກັນຂຶ້ນຫຼັງຄາ ເພິ່ນວ່າຄາວດຽວໜຶ່ງຝົນກໍທຶ່ນໆມາ. ແລ້ວນີ້ກໍມີແຕ່ໃສ່ເຊັນໃສ່ຫຍັງມາທາງຂ້າງນະພີ່ນ້ອງ ແລ້ວກໍຍິງ ເພາະວ່າບ່າວເກັ່ງນະ ເພິ່ນໃຫ້ລຸງເພິ່ນຊື້ອັນນັອດພີ່ນ້ອງ ນັອດຄືຍິງຕູ້ບ່າວພາມີຫັ້ນແຫຼະ ບໍ່ໄດ້ເອົາໄມ້ແນບ ເອົານັອດຍິງແລ້ວມັນຊິງ່າຍກວ່າ ແລ້ວກະເອົາໄມ້ກະແພງ ແພງກວ່ານັອດ ລື່ນນັອດຢູ່ພີ່ນ້ອງເອີຍ. ນັອດນີ້ຫຼຸດລົງມາຢູ່ເລັກນ້ອຍຫັ້ນແຫຼະພີ່ນ້ອງ ຫຼຸດລື່ນກັນ ແຕ່ວ່າມັນກະງ່າຍ ແລ້ວກະງາມພ້ອມ. ເອົານັອດຍິງລູກອັນນັ້ນຍິງເອົາ ບ່າວເກັ່ງເພິ່ນມີສະຫວ່ານ ມີອັນຍິງນະພີ່ນ້ອງ ເລີຍວ່າເອົາຍິງເອົາ ຍິງເອົາ ແລ້ວກະມັນຊິຖອນກໍງ່າຍ ບັດຖອນກໍເອົາອັນນັອດອັນນັ້ນມາຖອນເອົາ ໄດ້ໃຊ້ງານຄືເກົ່າ. ຄືເຮົາອັນ ຕອກໄມ້ເວລາມ້າງນີ້ໝຸ່ນເບິດຜ້າກະຈາດນະ ເພື່ອທຸບອອກມ້າງອອກ. ເຮົາໃສ່ນັອດນັ້ນ ເອົານັອດໝຸນ ໝຸນຖອຍຂຶ້ນຫຼັງອອກເລີຍແຫຼະ. ສະພາບມັນກໍຍັງຄືເກົ່າພີ່ນ້ອງເອີຍ. ຮະ? ປະຕູພໍໄດ້ໄຂນີ້ບໍ? ປະຕູນ້ອຍນະ. ປ່ອງຢ້ຽມນະ ຄືຊິວ່ານະ. ຊະຄວາມຄິດແມ່ເຖົ້າຫັ້ນນະເນາະ. ຢາກໄດ້ປະຕູສອງທາງ ພໍໄດ້ໄຂໃຫ້ມັນແຈ້ງ. ໂດຍ ໂດຍ. ຫຍັບເຂົ້າຊື່ໆ ຫາກບໍ່ໄດ້ແມ່ນທາງຂຶ້ນທາງລົງລະວະ ຂຶ້ນລົງກໍໄດ້ພ້ອມບໍ ຫຼືວ່າເຮັດແຕ່ຕອນສູງໆຂຶ້ນມາແລ້ວຕັດຜ້າກະຈາດ ເພາະມັນເປັນປ່ອງນີ້ບໍ ຫຼືວ່າເຮັດ ເຮັດຄັນໄດທາງນັ້ນເພິ່ນວ່າ ຢາກເຮັດບ່ອນໄຂນຳແດ່ເພິ່ນວ່າ ແລະຖ້າຖາມມັນ ລູກຖາມຫຼານຜູ້ເພິ່ນເຮັດຫັ້ນແຫຼະ ຖາມປຶກສາເຂົາເບິ່ງ ປຶກສາເຂົາເບິ່ງ ຖ້າສົມມຸດໄມ້ກົມແຖວນີ້ມັນພໍເຮັດໄດ້ກໍເອົາແຖວນີ້ແຫຼະ ຄັນຊື້ໄມ້ກໍຢ້ານມັນແພງ ກັບມັນກະເທີນ ກໍໄມ້ແຖວນີ້ແຫຼະ ຄັນມັນພໍເຮັດໄດ້ ຄັນບ່າວເກັ່ງພໍເຮັດໄດ້ກໍໃຫ້ເພິ່ນເຮັດໃຫ້. ມັນມືດເນາະ ແມ່ເຖົ້າເພິ່ນຢາກໄດ້ສອງທາງປະຕູ. ແມ່ເຖົ້າເພິ່ນຂຸດອັນນີ້. ຂຸດໃຫ້ມັນແກ້ວຂອບຕູບນີ້ໃຫ້ມັນພຽງ. ໂຕອັນນີ້ນະ ມັນຍັງເອົາມາຖົມຖ່ານໄດ້ເນາະແມ່ເຖົ້າ ໂຕເຈົ້າຂຸດນີ້ ມັນບໍ່ແມ່ນຂີ້ຖ່ານນ້ອຍອັນນັ້ນ ເປັນຂີ້ແກບເນາະ ຂີ້ເລື່ອຍ. ໃຜຢາກຖົມຖ່ານກໍໄດ້ຖົມໄດ້ ລະຄວານເຂົ້າມາພີ້. ປາຍາລະໝື່ນເມັດຂານີ້ມາຄື ແຕ່ກີ້ນະບໍ? ແຕ່ກີ້ນະ ນີ້ດອກຖ່ານ ແລ້ວໂທມາຈູດ ແຕ່ກີ້ນະບໍ? ແຕ່ກີ້ນະ ມາຈູດເທື່ອໜຶ່ງ. ແຕ່ກີ້ອາທອງຈູດຢູ່ນີ້ກໍຈູດບໍ? ອາທອງຈູດເທື່ອໜຶ່ງ ເຈົ້າໜຶ່ງ ຢ່າ ຢ່າ. ຜູ້ແຖວໆເພິ່ນມາຈູດ. ຜູ້ແຖວໆມາຈູດກໍເທື່ອໜຶ່ງບໍ? ຜູ້ແຖວມາຈູດ ໂອ້ ດິນອັນນັ້ນ ໄມ້ມັນພົ່ນມາຈົນເໝັດແລ້ວ ດິນຢູ່ກັບມືນີ້ນະ ມາສອນນັ້ນ. ພໍໄດ້ສິຫຼາຍເຕົາເຕີບຢູ່ລາວຈູດນະ. 10 ເຕົາເລີຍ. ໂອ້ ເປັນ 10 ເຕົາເນາະ. ມາທີລະມາ ຈະມາພໍດີ ໄມ້ນັ້ນກໍຊິມາ ໂອ້ ຫົວເສື້ອມາຄືກະດອໂທດ. ຫຼາຍຄົນລະໄດ້ມາຈູດຖ່ານຫວ່າງນີ້ພີ່ນ້ອງເອີຍ ປ່ຽນຜູ້ໜຶ່ງຢ່າ ແລ້ວກໍຜູ້ໜຶ່ງຕໍ່ ອັນນີ້ສາວນ້ອຍມາຕໍ່ຊ່ວງໜຶ່ງຫັ້ນກະ. ອັນນີ້ນະ ນ້ຳມາຈູດຖ່ານ ນ້ຳມາພີ້ປະຊະມາພີ້ບາດນີ້ ເດີນີ້ກໍມັນຊິໄດ້. ແມ່ນ ແມ່ເຖົ້າຂຸດສະໃຫ້ມັນພຽງພີ່ນ້ອງເອີຍ ຕ່າງອອກກຳລັງກາຍ ລາວເຮັດໄດ້ຢູ່ສ່ຳນີ້ນະພີ່ນ້ອງເອີຍ ພໍໄດ້ອອກກຳລັງກາຍ. ຊານເຂົາມາໄວ້ພີ່ນ້ອງ ໄວ້ຖົມຖ່ານ ຂອງຜູ້ໃດເຮັດ ສົມມຸດວ່າລາວເຮັດບໍ່ພໍ ເອົາໄປເຮັດໃສ່ຝຸ່ນຜັກກໍຊິງາມເຕີບຢູ່. ຢາກໄດ້ຢູ່ ຫາກຍາກລະຄົນເມືອງໄກ ຍັງບໍ່ເຫັນ ຫຼືວ່າເຂົາລົງພຸ້ນບໍ່ຈັກຜູ້ ເຂົາຫານ້ອງໄຜ່ຫະ ເຫັນເຂົາຍ່າງລັດລົງຊື້ຕູບເຂົາພຸ້ນ. ຂວັດນີ້ມັນພຽງກັນກັບໂຕລຸ່ມພຸ້ນແຫຼະເນາະແມ່ເຖົ້າ ຫັ້ນເດ ໂຕລຸ່ມຜັກນັ້ນ ຕອນສາດລົງໄປພຸ້ນຕະກີ້. ບັດນີ້ເຮົາຍ່າງອ້ອມຕູບກໍສະບາຍບັດນີ້ ເວລາເຮົາຍ່າງໄປຫັ້ນໄປນີ້ແຖວນີ້ຫັ້ນນະ ມັນບໍ່ໄດ້ເປັນຜັກ ສາດຂຶ້ນມາໄວ້ພໍໄດ້ອັນ ໄວ້ໃຊ້ຕໍ່ວ່າຊັ້ນຊະ. ຈັກໜ້ອຍແມ່ເຖົ້າມາຢູ່ແຖວຫຼັງນີ້ກໍເປັນເບິດແລ້ວນີ້ ທາງມືເລັກມືນ້ອຍຄືພະເຖົ້າຄູນຫັ້ນແຫຼະທາງນະ. ທາງມືເລັກມືນ້ອຍ ຍາມຝົນນີ້ທາງບໍ່ຮູ້ໄດ້ຍາມໃດ ຍາມຝົນນີ້ທາງມັນເກີດໄວເນາະ. ທາງອອກພຸແລ້ວ ທາງຂຶ້ນໂກຍນີ້ແລ້ວ ທາງອອກພຸມັນອຶຢູ່ແລ້ວມາໂບກ. ປີໜ້າພຸ້ນແຫຼະຊິຖາງຄັກເນາະ. ດອນນີ້ກະ ວິດຝົນ ຄຸມ ຈັກຄຸມຢູ່. ຫື? ຄຸມໄປເລີກໄດ້ຄຸມນະຫັ້ນ ຕົ້ນກະແດກນີ້ ຫຼືວ່າເຂົາເຄີຍເຜົາຖ່ານໃນຫັ້ນບໍ່? ຄຸມຕົງຫັ້ນ ກໍໄດ້ຄຸມໝົດໆດອກ ແຕ່ເຂົາຂຸດນີ້ ຫຼືວ່າເຂົາເຮັດເຕົາອັນອົບບໍ່? ເຂົາເຮັດເຕົາກໍມີທີ່ເຕົາ ເຈົ້າຄຸມຂຸດແຕ່ເກົ່າພຸ້ນຈ້ະ. ຢ້ານເຂົາຂຸດແຕ່ກີ້ພຸ້ນເນາະ. ກວາດຂີ້ຖ່ານຂຶ້ນມາໄວ້ທາງພີ້ບັດນີ້. ລົດໄຟມາຖາມຫາ. ມື້ນີ້ລະພີ່ນ້ອງ ໜ້າຊິໄດ້ແອ້ມຜັກກະຈາດ ເພາະວ່າແລ້ວນີ້ ຊຸດນີ້ກະພໍດີອັນ ຢູ່ເພິ່ນໄປຫາລົວຫາຟືນ ຄັນແລ້ວໂຕແມ່ເຖົ້າຄຳນີ້ກໍໄດ້. ເອີ ເຂົາເຈົ້າມານຳຄົນໄປເອົາຟືນ. ອັນໃດ? ນີ້ ເຂົາເປັນຜູ້ຕັດຟືນຢູ່ໃນຫັ້ນເດ້ ຢູ່ໃນ ມຂ ຫັ້ນບໍ່ ຈັກວ່າແມ່ນເນາະ. ຮະ? ເອີ ນີ້ເຂົາຂາຍ ເຂົາຫຼຸດໃຫ້ຢູ່ບໍ່ຊະ? ມື້ມາທຳອິດວ່າເຈົ້າ 150,000 ວ່າໄປຖາມວ່າ 150,000 ຫຼືວ່າຫຼຸດລົງມາຫຼຸດລະແສນແລ້ວບໍ່? ໄມ້ໄປເຮັດອີກາອີຢາພຸ້ນ ອັນ ໄປແລ້ວແມ່ເຖົ້າ ໂອ້ຍ ເລີຍ ໄປກໍເລີຍຍັງໄດ້ແຮງ ເອົາຂຶ້ນລົດໄດ້ ເອົາບໍ່ໄດ້ເດ້ເນາະ ບໍ່ມີແຮງ ໄມ້ກະຈັດຍາວ ດີກໍມີເວົ້າ ເອົາ ເອີ ພາໄປ ຕ້ອງໄປຮອນອີກແລ້ວ ຊັ້ນແລ້ວຂຶ້ນລົດກໍຍາກ ຄັນມັນຍາວເກີນກໍເນາະ ເອົາຂຶ້ນລົດອີກ ນັ້ນແຫຼະ ເອົາຄຸດຍາວ ໄມ້ບໍ່ແພະເພິ່ນນາງເອົາ ໄມ້ຫາຫຼາຍບໍ່? ເອີ ເພິ່ນເອົາມື້ນັ້ນ ໄມ້ໄປເບິ່ງ ເພິ່ນຈະເອົາໄດ້ບໍ່? ແມ່ເຖົ້າຄຳອະນາໄມຂ້າງຕູບພີ່ນ້ອງເອີຍ ຕຽມອະນາໄມຖ້າ ຕາມລູກຫຼານມາເຮັດ ພໍດີມື້ນີ້ລາວບໍ່ໄດ້ຂວັດຖ່ານພີ່ນ້ອງ ລາວບໍ່ໄດ້ຂວັດຖ່ານມື້ນີ້ ຖ່ານທັນໃໝ່ແລ້ວ. ລຸງສູນລົດເທົ່າໃດຊັ້ນລຸງສູນນະ? 150,000 150,000 ລາວໃສ່ຫຼາຍຢູ່ບໍ່? ເອີ ລົດລະແສນ ພໍໄດ້ໄປແກ່ເອົາເອງເນາະ ນີ້ສົມມຸດວ່າລຸງສູນ 150,000 ລາວແກ່ມາສົ່ງໃຫ້ ຄ່າລົດອີກເນາະ. ແມ່ນແຫຼະ ສົມມຸດຄືແມ່ເຖົ້າພັດລາວຍໍເອງບໍ່ໄດ້ພີ່ນ້ອງເອີຍ ຄັນຈ້າງລຸງສູນນະ 150,000 ລາວມາສົ່ງໃຫ້ຮອດພີ້ບໍ່ໄດ້ຍໍເລີຍ. ອັນນີ້ພັດສົມມຸດລົດລະແສນ ພັດຈ້າງຄ່າລົດ ສົມມຸດລົດຄົນອື່ນໄປແກ່ກະ ເຂົາກໍເອົາຄ່າລົດ 50 ອີກ. ລາວກໍເລີຍສັ່ງເອົານຳລຸງສູນພີ່ນ້ອງເອີຍ. ແມ່ນ ດຽວນີ້ລາວຂຶ້ນລາຄາແລ້ວ ສົມມຸດລົດປະບົນກັນເນາະ ແຕ່ກີ້ນະ 30 ບໍ່ແມ່ເຖົ້າ? ຝົນຕົກຄຶ້ມຢູ່ເດ້ພີ່ນ້ອງ ເບິດມື້ເບິດເວັນແລ້ວມື້ນີ້ນະ. ໄດ້ຫັ້ນແຫຼະ ຂີ້ເລື່ອຍນີ້ມັນແຈບລົງນີ້ ຊ້ອນຂຶ້ນມາໄດ້ອີກເປັນເຕົາໜຶ່ງແລ້ວ ຂີ້ເລື່ອຍສາວນ້ອຍນີ້ກໍໄດ້. ຈັ່ງໃດຄລິບນີ້ກໍມາຖ່າຍບັນຍາກາດຕອນເຊົ້າໃຫ້ເບິ່ງພີ່ນ້ອງເອີຍ. ພໍດີມາແຕ່ສົ່ງອ້າຍເທບແລ້ວກໍແວະເຂົ້າມາເລີຍ ກໍຊິມາຖ້ານ້ອງໆຢູ່ນີ້ແຫຼະ ບໍ່ໄດ້ກັບເຂົ້າເມືອ ມັນໄກ ເປືອງນ້ຳມັນລົດພີ່ນ້ອງ. ນອກຈາກມີວຽກອີ່ຫຼີເທົ່ານັ້ນນ້ອຍ ຈັ່ງກັບເຂົ້າເມືອຕອນທ່ຽງຕອນເພນຄືວານນີ້. ມື້ນີ້ບໍ່ໄດ້ມີວຽກຫຍັງ ກະມີຫັ້ນລະ ວຽກຢູ່ເຮືອນ ກະອາໄສເຮັດຕອນເຊົ້າຕອນແລງເອົາ ຖາງຫຍ້າຖາງຄາກໍໄດ້ ເຮັດຫັ້ນເຮັດນີ້ໃນເຮືອນເລັກນ້ອຍ ມ້ຽນເຮືອນມ້ຽນຊານກໍໄດ້. ແຕ່ວ່າວຽກຫຼັກໆ ຖ້າມື້ຈຳເປັນອີ່ຫຼີກໍຈັ່ງເຂົ້າເມືອ. ຊິໄດ້ຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ກໍຂໍລາແລ້ວເດີພີ່ນ້ອງ. ສະບາຍດີ.